ອື່ນ ເອົາເສື້ອຜ້າພາດຂຶ້ນໃສ່ບ່າ ອຳລາໜ້າລັກ ລົດແລ່ນຕາມທາງ ນອກໜ້າຕ່າງນັ່ງເມີໃຈລອຍ. ກ່ອນອັນນີ້ ກ່ອນອັນນີ້. ບໍ່ຮູ້ເມື່ອໃດຊິໄດ້ຄືນມາຫາຄົນທີ່ຄອຍ. ເອົາຂຶ້ນນີ້ ເອົາຂຶ້ນນີ້. ວ້າ ກຳລັງຟິນແລ້ວ ມັນຊິໃຫ້ຍ່າງໄປພຸ້ນເລີຍກີ້ນີ້ນະ. ເພິ່ນມີສອງຖຽງ ຖຽງນັ້ນ ແລ້ວກໍຖຽງນີ້ ຖຽງນີ້ຫ້າງ ແລ້ວກໍມຸງຖຽງ. ໂຕນັ້ນກໍແມ່ນບໍ່? ໂດຍ. ແຕ່ວ່າໂຕນີ້ນີ້ ອົມກະແໜ້ນຢູ່ເດ້ເຮີ້ຍເອີຍ. ໄດ້ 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 ໄດ້. ຖຽງນ້ອຍຄອຍບ່າວເດ້. ຮະ? ຖຽງນ້ອຍຄອຍບ່າວ. ຄອຍບ່າວ ຄອຍບ່າວຫຍັງ? ບ່າວນິວ ໂອ້ຍເນາະ ເອົາແພັດຕັງມາອ້ອມນີ້. ໂດຍ. ມາລອງເບິ່ງຈັກຄືນຈັກໃດ ບັນຍາກາດດີເດ້ຢູ່ນີ້ ໂດຍ ພີ່ນ້ອງເອີຍ. ເລາະລົງຮອດລຸ່ມພຸ້ນເລີຍບໍ່? ໂດຍ. ໄກແທ້ບໍ່? ກໍບໍ່ໄກປານໃດ ຮອດພຸ້ນ. ເອົາ ປູ້ນ ຄຳວ່າປູ້ນນີ້ມັນເຕີບໜຶ່ງເດ້ນີ້. ໂດຍ. ໂອ້ ສະແດງວ່າຕົ້ນໄມ້ນີ້ແມ່ນຂອງນ້ອງເລີຍເບິດເລີຍນະ. ໂດຍ. ນີ້ແມ່ນເບິດເລີຍພີ່ນ້ອງເອີຍ. ຂຶ້ນພີ້. ໂດຍ. ໂອເຄ ອັນນີ້ຄືຄັນແດນ. ໂດຍ ແມ່ນ. ອັນນີ້ຄືຄັນແດນຍາວລົງນີ້. ໂດຍ. ແລ້ວກໍທະລຸໄປທາງ ໜຶ່ງ ສອງ ສາມ ຮອດບໍ່ 100 ແມັດ ເພື່ອຮອດທາງພຸ້ນເນາະ. ແດນ ຈຸດຫຼັກແດນຂອງນານ້ອງເພິ່ນ ມີເຂດແດນຂ້າງນີ້ເດ້. ເພາະວ່າອະນາຄົດນ້ອງເພິ່ນຫັ້ນ ຄັນເຮົາຄືບໍລີເວົ້າຫັ້ນແຫຼະ ຢາກເຮັດຮ້ານກໍໄດ້ຢູ່ຫັ້ນ. ໂດຍ. ຮ້ານຂາຍຂຽດ ຂາຍປູ ຂາຍປາ ຂາຍເຫັດ ຂາຍຫຍັງກໍໄດ້ນະ. ໂດຍ. ເຮັດຮ້ານຢູ່ຫັ້ນ ຢູ່ໜ້າຫັ້ນ. ໃຫ້ບຸນຮອດຈອດເຖິງເດີຫຼ້າເດີ. ໂດຍ. ຊຸມອ້າຍກໍຊິຫາທາງຊ່ອຍຢູ່ ກໍຢາກໃຫ້ເຈົ້າໄດ້ຄືທີ່ເຄສທີ່ເຮົາຊ່ອຍມາຫັ້ນແຫຼະ. ໄປພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງເດີ. ຕອນນີ້ກັບບໍລີຍັງຢູ່ທີ່ໃໝ່ຂອງນ້ອງນ້ອຍເພິ່ນນີ້ແຫຼະພີ່ນ້ອງເອີຍ. ພໍດີວ່າຫຼັງຈາກທີ່ເຮົາມາຂົນເສົາຂົນຫຍັງລົງ ໂອ້ຍເນາະ ເຫັນວ່າແຕ່ງທໍ່ມາກໍໄດ້. ບໍ່ໃຊ່ ແຕ່ໄປບິດໃຫ້ມັນຕົງແດ່. ໂອເຄ ຕັ້ງເຮັດນານີ້ ໂອ້ຍ ເຫັນວ່າທໍ່ດັງກໍໄດ້. ດຽວ ຕໍ່ ຮ້ອຍອີ່ຫຼີນີ້. ໂອ້ ເຫັນເວັນນີ້ ເວັນໃສ່ກົບຂາວຕົວເນາະ. ໂອ້ ສະບາຍດີເດີບ່າວຍາວເດີ. ສະບາຍດີ. ໂກນໜວດແລ້ວ ມື້ວານນີ້ຍັງທ້ວງຢູ່. ໂອ້ ລຸງໜວດທ້ວງ ຄືບາດໃດບາດໜຶ່ງເນາະ ເຂົາວ່າມີໜວດຄືກວ່າອ້າຍວ່າເນາະ ແມ່ນບໍ່ ເຈົ້າວ່າບໍ່? ຂ້ອຍຍັງເວົ້າຢູ່. ບໍ່ ຕາມພາສາໝູ່ນະ. ລຸງໜວດລາວເວົ້າວານນີ້. ແລ້ວເວົ້າພາສາຮູ້ຈັກກັນນະ. ອັນ ກູເວົ້າ ຂໍໂທດ ຂໍໂທດເນາະ ມຶງຫຼໍ່ກໍຫຼໍ່ ຫຼໍ່ ຫຼໍ່. ອ້າຍຍາວຖອຍດົນເຮົາຕຳກົກໄມ້ມື້ກີ້ນີ້. ເອົາ ແມ່ນ ແມ່ນ ສີຖະຫຼອກເບິດເລີຍນະ. ເອົາໄປເຄມ ເອົາໄປເຄມຊະ. ບໍ່ແມ່ນດອກ ຂ້ອຍເຫັນເປັນເທື່ອເດືອນແຫຼະອັນນີ້ນະ. ເບື້ອງນີ້ຕິຕຳນະ. ບໍ່ ເບື້ອງຂວາ ເບື້ອງນີ້ບໍ່? ນີ້ໆໆ ເກັດ ເກັດນຳ. ໂອ້ຍ ແມ່ນນີ້ບຸ້ມນີ້. ແມ່ນແລ້ວ ໂອ້ ຕາຍ ຖ່າຍເຟດີບາດ. ເຮັດໄດ້ ແມ່ນແລ້ວນີ້ ໃຜໄປຖ່າຍບໍ່ແຕກເນາະ. ເນາະ. ເອົາເລີຍໄປ 200,000 ໄດ້ບໍ່ນ້ອງ? ຮະ? 200,000. ເວົ້າກວ່າອັນນັ້ນເນາະ. ໄດ້ແຕ່ແສນໜຶ່ງ. 300,000. ປ່ຽນລົດເຈົ້າໄປ. ບໍ່ ສົມມຸດວ່າອ້າຍຍາວຊິແບບຊື້ກະເທີນເລີຍ ເອົາຊິຊື້ຕໍ່ ຂີ່ຕໍ່ເລີຍ ພໍໄດ້ຂີ່ນີ້ນະ. ບໍ່. 400,000. ໃຫ້ ເອົາ ໃຫ້ຈັກ 350,000 ໄປ ຫຼຸດໃຫ້. ປ້າ ໄປຮອດລາວຕົງລາວໃຕ້ ຄືບໍ່ເອົາ? ໃສລາວຍັງບໍ່ໄດ້ເວົ້າກະ. ເອົາ ອັນນີ້ແນະນຳໄດ້ ເອົາເອີຍ. ໄດ້ນະ. ເອົາ ກັນໜາວເອງ 500,000 ພຸ້ນ. ຫັ້ນ ກີບ ກີບ. ບໍ່ແມ່ນ ບໍ່ແມ່ນບາດເດ້. ບໍ່ ເວົ້າອີ່ຫຼີ ເວົ້າອີ່ຫຼີ ຄັນຂາຍ ຂາຍເທົ່າໃດ? ຂາຍບໍ່? ກະ ບໍ່. ນັ້ນ ເບິ່ງ ເບິ່ງ ເບິ່ງ. ເວົ້າດີນ້ອງເອີຍ ເຂົາກໍຮູ້ເລື່ອງລົດຢູ່ເດ້. ລອງເບິ່ງ ລອງ ເຈົ້າຊິຂາຍ ຂາຍເທົ່າໃດຫັ້ນນະ. ມີຄົນເພິ່ນຊິຊື້ຢູ່ບໍ່ລະຊັ້ນນະ? ອ້າວ ສົມມຸດວ່າຄົນງົບໜ້ອຍ ຄືວ່າອ້າຍຍາວລາວນີ້ກໍມັນເນາະ ແມ່ນລະວະ ພໍໄດ້ຂີ່ ຄືວ່າອ້າຍຕູນນີ້ແບບ ຕອນນີ້ທຶນຍັງບໍ່ພໍ. 200,000 ໄປ ໃຫ້ໄປ. ພໍເອົາໄດ້ບໍ່ຍາວເອີຍ? ເທົ່າໃດນະ? 320,000. ອ້າວ ລົດແອເຢັນບໍ່? ໂອ້ ແອເຢັນ ແອເພາະ ເຢັນ ເອົາ ອີ່ຫຼີ ເອົາເນາະ ແອເຢັນເພງເພາະ ຫາໃຊ້ໄດ້ນະ ນີ້ ແຕ່ງເຄື່ອງສຽງພ້ອມ ແຖມເຄື່ອງສຽງພ້ອມ ມີເອົາມາເປັນ ປຶກສາເມຍເດີ ເອົາອີ່ຫຼີ ເອົາບໍ່ລົດນີ້ ປຶກສາເມຍເດີ ເອົາບໍ່ລົດນີ້ ໂອ້ຍ ນ້ອງປ່ຽນລໍ້ໃໝ່ກໍບໍ່ຄັກນີ້ນະ ອັນໄຟທ້າຍແລ້ວ ຝາທ້າຍແລ້ວກໍອັດບໍ່ໄດ້ຍາກ ເຮັດໄປຫຍັງບັດນີ້ ບໍ່ ມັນ ໂອ້ຍ ມັນຕ່າງກັນຫຼາຍໄດ້ເດ້ ຕ້ອງມີວິທີໄດ້ອັດຝາທ້າຍກະ ໄອ້ລີອັດເປັນບໍ່ລະ ໂອ້ ຍອມແຫຼະ ຕ້ອງ ກ່ອນຊິຊື້ນີ້ຕ້ອງຮູ້ກ່ອນໄດ໋ ຕ້ອງ ອັນນີ້ຂໍໂທດພີ່ນ້ອງ ຕ້ອງ ແຕ່ວ່າລຸ້ນຖືກກະຖືບນຳບໍ່ຈັກ ວ່າໄດ້ຢູ່ ຄັນເຮົາໄປຣີໂນເວດໃໝ່ແຕ່ງງາມໄດ໋ ບໍ່ແມ່ນເວົ້າໄດ໋ ລາວໃສ່ແມັກຊື່ໆກໍຍັງ ຊິເປັນຫຍັງ ຂຶ້ນເໜືອລ່ອງໃຕ້ໄດ້ສະບາຍ ຂຶ້ນເໜືອລ່ອງໃຕ້ ຂີ່ລົດບໍ່ພໍ 2-3 ປີ ຕີໄປ 300,000 ກວ່າໂລແຫຼະ ເທົ່າໃດເຈົ້າຊື້ມາ 420,000 ໂອ້ ຫຼຸບແສນໜຶ່ງ ທຳໄມນ້ອງປາແຕຄື ລງມາ ມາຢູ່ ກໍລະ ແມ່ ມີແຕ່ 300,000 ກີບຕອນນີ້ ສ້ອມເລື້ອຍບໍ່? ແທບຊິວ່າບໍ່ໄດ້ສ້ອມຈັກສ້ອມຫຍັງມັນເລີຍໄດ໋ ໂຕໂຍຕ້າ ມີແຕ່ຊ່ວງລ່າງ ທົນຢູ່ແລ້ວໂຕໂຍຕ້າ ຊ່ວງລ່າງນີ້ມັນບໍ່ດີເລີຍ ເຮົາປ່ຽນນະ ຄວັນດຳກໍບໍ່ມີເດ້ອ້າຍເອີຍ ແລ້ວບໍ່ໄດ້ກໍຂຽວປຶ້ໆບໍ່ ຄັກຢູ່ ບໍ່ແມ່ນເວົ້າດອກ ລົດໂຕໂຍຕ້າ ຕະກູນໂຕໂຍຕ້າເພິ່ນກໍພໍແລ້ວຢູ່ແລ້ວ ເບີໜຶ່ງຢູ່ແລ້ວໃນບ້ານເຮົາກະ ເອົາເດີພີ່ນ້ອງ ນ້ອງເພິ່ນຊິຂາຍລົດ 320,000 ບາດ ຂາຍແທ້ບໍ່? ເວົ້າໄປນີ້ແຫຼະ ຂອງວ່າຊິຂາຍວ່າ ເນາະ ຄັນເພິ່ນຊິເອົາອີ່ຫຼີເພິ່ນວ່າບໍ່ຂາຍ ຍຸງຂີ້ເດ້ ປັນຍາລາວຊິເອົາແທ້ເດ້ນີ້ ຢາກປຶກສາ ຄັນສົມມຸດຂ້ອຍຊື້ໃຫ້ ແລ້ວມາຜ່ອນນຳຂ້ອຍ ຊິເອົາບໍ່? ໂອ້ ຂະໜາດສະເໜີໃຫ້ປານນັ້ນເດ້ເນາະ ໂອ້ຍ ຊ່າງເວົ້າແທ້ນີ້ ໄປນະ ໄປຜ່ອນເຮົາແດ່ໄປ ໄປຊື້ເຮົາແດ່ ບໍ່ ຢາກເວົ້າໃສ່ໃຈລາວຊື່ໆນະ ໂອ້ ຍາມຟ້າຍາມຝົນຂີ່ຊ່ຳຊິໄປບໍ່ຍາວ ໂອ້ ເວົ້າອີກວ່າຮຸ່ນໃດບໍ່ເຖົ້າ ຂ້ອຍກໍນອນໂອກໄປກັນແຫຼະເນາະ ບໍ່ ມັນກໍ ມັນໂພດ ມັນໂພດ ອັນນັ້ນນະ ໂອ້ ໂພດໄດ໋ແກ່ນ້ຳ ບໍ່ ມັນກໍໄປໄກແລ້ວ ມັນກໍ ມັນໄດ້ສ້ອມເລື້ອຍກັນຕອນນັ້ນນະ ເອົາ ບໍ່ໄດ້ສ້ອມໄດ໋ອ້າຍເອີຍ ຈະໄປນຳເຮົາບໍ່ເຄີຍໄດ໋ ຊິວ່າໃຫ້ເຈົ້າຍູ້ລົດ ນອກຈາກມັນຄາຕິ ຄາກໍບໍ່ໄດ້ໃຫ້ຍູ້ຈັກເທື່ອ ໃຫ້ລົງ ລົງກໍບໍ່ໄດ້ລົງ ເອົາແລ້ວບໍ່ເນາະ ເຫັນບໍ່ພີ່ລະ ຈະໄປນຳເຮົາຈັ່ງໄດ້ສຸກ ສະບາຍດີນ້ອງ ພໍດີວ່າບໍລີໄດ້ມາທີ່ໃໝ່ນ້ອງນ້ອຍ ແລ້ວຊິໃຫ້ເພິ່ນພາຍ່າງເບິ່ງຈັກໜ່ອຍ FC ມື້ນັ້ນກໍເພິ່ນຢາກເບິ່ງເດ້ ແຕ່ຊຸມເຈົ້າເບິ່ງແລ້ວແມ່ນບໍ່? ເລາະເບິ່ງແລ້ວແມ່ນບໍ່? ເລາະ ແຕ່ກໍຍັງບໍ່ເຕັມລະບົບ ຢາກເຫັນແບບວ່າມັນມີເນື້ອທີ່ສ່ຳໃດ ອີ່ຫຍັງຈັ່ງໃດນະ ແລະ ແມ່ນ ມັນຈັ່ງ ມັນກາງເວັນແດ່ ມື້ນັ້ນມາມືດ ໄປໄດ້ບໍ່ເອົາບໍ່ ບໍ່ຍາວ ມືດມື້ນະ ພີ່ນ້ອງເອີຍ ບໍ່ເອົາບໍ່ ປຶກສາເມຍກ່ອນ ຖາມເມຍຢູ່ ນີ້ລາວຄຸຍຢູ່ນະ ບໍ່ ລາວຄົນຄຸຍຄົນລະເລື່ອງ ມື້ອື່ນລາວໃຫ້ຄຳຕອບ ມື້ນີ້ ເຈົ້າຊິເອົາໃຜຂີ່ບັດນີ້? ຍ່າງເອົາ ໄປກັບລູກພີ່ ໄປກັບລູກພີ່ ໃຫ້ລູກພີ່ກໍມາ 2 ໂມງ 3 ໂມງບາງມື້ ໄປແຮງຊິນັ່ງຖ້າ ຄັກໆ ພີ່ນ້ອງເອີຍ ສຳລັບຄົນງົບໜ້ອຍ ຄັນລະວ່າຊິຂາຍມັນ ມັນນອກຊ້ຳ ໄປບໍ່ໄດ້ຊ້ຳ ບາດນີ້ຕາຍເຮົາ ບໍ່ໄດ້ຂາຍເດີລູກເດີ ຄົນອ່ອນຍ້ອນຍໍເບິດບໍ່? ຈະຢ່າໄດ໋ ຄົນເຄື່ອງແລ້ວຕິດພຸ້ນນະບໍ່ຕິດ ມັນຍັງເຮັດຫຍັງນີ້ ມັນຍັງຄືຫຍັງນີ້? ຮະ? ນີ້ແຫຼະວ່າເຄື່ອງພໍ່ຊ່າງວ່າ ເຮັດແນວໃດ? ເຈົ້າຊິເຮັດແນວໃດບັດນີ້? ແມ່ນຫຍັງຄືຫຍັງ? ເດືອນໝົດເຮົານະຊິບໍ່ໄດ້ເຂົ້າ ເພາະວ່າຊິໄປຢ້ຽມທາງນ້ອງອັນນີ້ເພິ່ນກ່ອນວ່າຊັ້ນ ກໍເລີຍວ່າເຈົ້າຊິໄດ້ເຂົ້າ ແລ້ວກໍຊິແບ່ງໄປລົດເຈົ້າເລີຍຊະ ເຮົານະໄປຮັບເພິ່ນມາ ຮັບແຕ່ພຸ້ນແຫຼະ ແມ່ນໆ ເຈົ້າ ພໍ່ຊ່າງຍາວເຮົານີ້ ໂດຍ ລາວຊິເຂົ້າໄປເຮັດຫ້ອງນ້ຳນ້ອງນ້ອຍບໍ່? ໂດຍ ເຂົ້າມື້ແລງນີ້ ມື້ແລງນີ້ແຫຼະ ລາວຢູ່ໃສດຽວນີ້? ລາວຢູ່ເຮືອນນ້ອງເຂດກະຕານ ບ້ານໜອງອຶ່ງ ບ້ານໜອງອຶ່ງ ເຂດກະຕານ ອຶ່ງອ່າງ ແລ້ວລາວຊິຂີ່ລົດມານຳຫຼັງບໍ່? ໂດຍ ໃຜຄືນ້ອງພິລຶກແທ້? ໂອ້ ດີແມັກ ໄປຫັ້ນ ດີແມັກ ໂອເຄ ຊຸມເຈົ້າຊິບໍ່ໄດ້ເຂົ້າສົ່ງນ້ອງເພິ່ນຕິ? ໂດຍ ເພາະວ່າບ່າວວັນໄຊວ່າຊິເອົານ້ອງເພິ່ນເຂົ້າວ່າ ໂອເຄ ໂອເຄ ເອົາຂຶ້ນລົດອ້າຍກໍໄດ້ຊະ ຫັ້ນຕອນແລງນີ້ຊິແລ່ນໄປ ຊິແລ່ນໄປສົ່ງໃຫ້ ບໍ່ໄດ້ຖິ້ມບໍ່ໄດ້ປະເດີພີ່ນ້ອງເດີເນາະ ເພາະວ່າທາງອ້າຍເພິ່ນກໍ ໂອ້ຍ ໃກ້ໆ ໜຶ່ງຊິເປັນໄປໃສ ໄດ້ຢູ່ດອກ. ບັດເຮົາກໍຊິເຂົ້າໄປຢ້ຽມເບິ່ງທາງນ້ອງລີເພິ່ນກ່ອນ ເພາະວ່າ ມີທາງທີມງານຢາກໄປທາງອື່ນ. ເອົາເສື້ອຜ້າພາດຂຶ້ນໃສ່ບ່າ ອຳລາໜ້າລັກ ລົດແລ່ນຕາມທາງ ນອກໜ້າຕ່າງນັ່ງເມີໃຈລອຍ. ກ່ອນອັນນີ້ ກ່ອນອັນນີ້. ບໍ່ຮູ້ເມື່ອໃດຊິໄດ້ຄືນມາຫາຄົນທີ່ຄອຍ. ເອົາຂຶ້ນນີ້ ເອົາຂຶ້ນນີ້. ວ້າ ກຳລັງຟິນແລ້ວ ມັນຊິໃຫ້ຍ່າງໄປພຸ້ນເລີຍກິນນີ້ນະ. ນີ້ ຕ້ອງໃຫ້ເພິ່ນ ເອີ. ອໍ ເຄີຍແນວນີ້ໄດ໋ ພີ່ນ້ອງເອີຍ ສະໄໝ ນີ້ບໍ່ ແບບຜູ້ນີ້ບາຍໆບໍ່? ເອີ ເອົາໄປ ຄົນເຂົ້າເຮືອນໄດ໋ອັນນີ້. ແອັກຊັນໄໝ່ຊັ້ນ ເຮີ້ຍນະ ໂອ້ໂຫ ໄປຊຶ້ງຢູ່ ບາດຫົວຂ້ອຍກໍກຸ້ມໂລດ. ເອົາ ຂຶ້ນຕາເລີຍເນາະ ຂຶ້ນຕາເລີຍມື້ກີ້ນີ້. ມີແຕ່ລົດເນາະ ມີແຕ່ວ່າພຸ້ນລະ ຕຽມ ປະໆໆ ເນາະ ໄປ ມັນຊິຄ່ຳຢູ່ເຈົ້າ ເອົາມາ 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 ມາ ມາເລີຍ ມາເລີຍ. ເມຍໂທກິນເຂົ້າຢູ່ນີ້. ເຈົ້າ ເຈົ້າ ເຈົ້າ. ໂອ້ຍ ເມຍກໍຊາດເນາະ ກິນກ່ອນຜົວບໍ່ໄດ້ບໍ່? ຊັ້ນມືດກໍໄດ້. ຍິນດີ ຫຳໄປທາງນີ້. ໂອ້ ຊົງອີກແລ້ວ. ດຽວ ພີ່ເບິ່ງແດ່ພີ່. ໂອ້ຍເນາະ ກະໂພດກະໂພ. ເອີ ໃຊ້ຖຽງຢູ່ໄດ້ເນາະ. ເອີ ຖຽງບໍ່ລົດ ໄປຍາວ 200,000 ປາຍ ເຈົ້າບໍ່ຊື້ 300,000 ປາຍ ເຈົ້າບໍ່ຊື້ ຜູ້ເບິ່ງນຳຖຽງ ມັນຄົນມາຖຽງນີ້. ເວີ້ຍ ພີ່ ມືນີ້ຍົກຂຶ້ນ ບໍ່ ພື້ນມັນບໍ່ສ່ຳກັນ. ຈັກດີຊິເດີ ບໍ່ຕຳ ບໍ່ຕຳບໍ່ປີ້ນ ບໍ່ຕຳບໍ່ປີ້ນ ລົດດີລົດງາມ. ຈັກດີສີເດີມ ຈັກດີສີເດີມ. ເອີ ໃຈເຢັນເພງເພາະ ເດີມແຮງອີ່ຫຼີ. ຢ່າປະໝາດມັນໃດ໋ນີ້ ໂອ້ຍ ບຸກ ແມ່ນ ພາບຸກຊິເວົ້າກວ່າ. ເອີ ໂອ້ຍ ອັນດັກຈອກດັກຈຶ່ງໄປມາໝົດເລີຍໄດ໋. ໂອ້ ມີຕົງລະໃຕ້ ອັນນີ້ອີກ ລອດຢູ່ໃດ໋ ລອດຢູ່. ໂອ້ ໄດ້ເຫັນເຮົາໄປຕໍ່ໄດ້ກໍ ແປງຈັກດີໄດ໋ ໄປດັກຈຶ່ງນະ. ເອີ ໂອ້ ວ່າໃສ່ແຕ່ລົດຂ້ອຍອັນນີ້. ໄດ້ແລ້ວ ໄດ້ແລ້ວ ໄປ ໄປ ຕ້ອງໄປຕິດເບິ່ງດູບາດນີ້. ບໍ່ໄດ້ຈັກເນາະ ເວົ້າວ່າຊິຂາຍແລ້ວຕິ. ໄປເດີເຮີ້ຍ ກ່ອນອອນ. ໂອເຄ ໂອເຄ ຂອບໃຈຫຼາຍໆ. ໂດຍ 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 ບໍ່ຂາຍເນາະ ບໍ່ໄດ້ຂາຍເນາະ. ບໍ່ໄດ້ຂາຍເດີ ບໍ່ໄດ້ບໍ່ ຈະປຶກສາເມຍໄດ້. ວ່າຊິຊື້ຢູ່ກະ ເສຍໃຈເດ້ ເມຍກຳລັງຊິອະນຸມັດກິນນີ້. ໄດ້ກັບຕາເລີຍບັດນີ້ ຄວາມຝັນ. ສົ່ງບອກແດ່ ສົ່ງບອກແດ່. ເຕົ້າ ເລີກ ເລີກກັນເດີລົດນັ້ນ. ເອີ ບໍ່ຂຶ້ນກະຢ່າ ບໍ່ຂຶ້ນກະຢ່າ ບໍ່ໄດ້ນຳເຂົາດອກຊາດນີ້. ທອງປະມານ 4 ບາດ ຮອດບໍ່? 70,000 5 ບາດ 4 ບາດປາຍ. 4 ບາດປາຍ. ຂອງໂຕເດ້ຈັກບາດ? ປາດໂທ້ ເອົາເວົ້າເລື່ອງລົດໃໝ່ກ່ອນ. ຍັງບໍ່ໄດ້ຍອມຢູ່ເດ້ຫັ້ນນະ. ປະມານ 10 ບາດບໍ່? 10 ບາດມັນກໍ 700,000 ປາຍບໍ່ໄດ້ບໍ່ຍາວ. ປາດໂທ້ ໂທ້ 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 20 ບາດ. ໂອ້ 20 ບາດໄດ້ມື້ໜຶ່ງແລ້ວ ແພງໂພດ 20 ບາດກະ 20 ບາດມັນໄດ້ມື້ໜຶ່ງອີກ. 15 ບາດເທົ່າໃດ? 17 ບາດ ເປະ. ຄັນວ່າ 20 ບາດນະ ມັນໄດ້ມື້ໜຶ່ງເລີຍ. ແມ່ນ 17 ບາດຊະ. 17 ບາດມັນໄດ້ເທົ່າໃດເຮີ້ຍ? ເອົາ 10 ບາດເທົ່າໃດເຈົ້າກິນ? 700,000 730,000 ໄປ. 730,000. ມັນກໍລ້ານ 7 ບາດ ບາດ ມັນກໍລ້ານໜຶ່ງ. ເຄິ່ງບາດ. ອັນນີ້ກໍມີຫຼາຍບາດຢູ່ເດ້. ເອີ ກໍໄດ້ເຄິ່ງບາດພີ່ນ້ອງເອີຍ. ນັ້ນ ເຫັນບໍ່ ລືມແລ້ວ. ນັ້ນ ຫຍັງບາດນີ້? ລືມຮອດອັນນັ້ນແລ້ວໄດ໋ຫັ້ນນະ. ຂອງຫາກິນ. ເອີ ເອົາ ໂອ້ ເພິ່ນເດ້ ໂອເຄ ເອົາແລ້ວວ່າ ອະນຸມັດເລີຍ ເອົາແລ້ວວ່າ ເອົາບອກໄດ້ກິນນີ້ວ່າຍົກເລີກວ່າ. ກຳລັງຊິໄປອັນ ເອົາເງິນມາໄດ້ເນາະ. ໂອ້ ເນາະ ໂອ້ ໃຄແຕ່ເພິ່ນບອກທັນ. ບໍ່ຊັ້ນແລ້ວແຫຼະລົດຂ້ອຍ. ບໍ່ຊັ້ນແລ້ວ ຍັງໄດ້ຊື້ລົດນ້ອງນິວ. ເກືອບ ເປັນລົດນ້ອງຍາວ ລົດນ້ອງຍາວ. ເອີ ໄປເດີເຮີ້ຍ ໄປເລີຍ ຄ່ຳແລ້ວ ໄປ ໄປ ໂອເຄ ໂອເຄ ໂຊກດີ ໂຊກດີ ໂຊກດີ. ໂດຍ ໂດຍ ໂດຍ. ເຈົ້າ ເຈົ້າ. ໄປ ເຮົາມາເບິ່ງພີ້ບາດນີ້. ເຈົ້າບໍ່ໄດ້ຊິໄປ ບໍ່ໄດ້ພາຕິ ເອີ ໄປຊະໄປ. ໃຫ້ນ້ອງນ້ອຍພາເລາະເບິ່ງທີ່ກ່ອນຈັກໜ້ອຍ ແລ້ວກໍຈັ່ງຊິໃຫ້ນ້ອງເພິ່ນໄປສົ່ງ ເພາະວ່າບໍລິຊິເຂົ້ານີ້ກ່ອນຈັກໜ້ອຍ. ອັນນີ້ຖຽງໃຜນີ້ນາງ? ຖຽງ ໂຕນີ້ໄມ້ນີ້. ຄັນວ່າຍາມເຂົາເຈົ້າມາເຮັດນາກໍແມ່ນມາຢູ່ນີ້ບໍ່? ໂດຍ ເພິ່ນມີສອງຖຽງ ຖຽງນັ້ນ ແລ້ວກໍຖຽງນີ້ ຖຽງນີ້ຫ້າມແບບມຸງຖຽງ. ເອີ ໂຕນັ້ນກໍແມ່ນບໍ່? ໂດຍ. ເອີ ແຕ່ວ່າໂຕນີ້ນີ້ ໂອ້ ມັນກໍແໜ້ນຢູ່ເດ້ເຮີ້ຍເອີຍ. ໂດຍ. ໄດ້ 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 ໄດ້. ນີ້ ຖຽງນ້ອຍຄອຍບ່າວເດ້. ຮະ? ຖຽງນ້ອຍຄອຍບ່າວ. ຄອຍບ່າວ ຫຍັງເດ້ບັດນີ້? ຄອຍບ່າວຫຍັງ? ບ່າວນິວ ບ່າວນິວ. ໂອ້ຍເນາະ ເອົາແພັດຕັງມາອ້ອມນີ້. ໂດຍ ມາລອງເບິ່ງຈັກຄືນຈັກໃດ. ບັນຍາກາດດີເດ້ຢູ່ນີ້ ໂດຍ ພີ່ນ້ອງເອີຍ. ນີ້ແຫຼະ ຄັນວ່າສົມມຸດວ່າມີງົບມີທຶນຕໍ່ໄປກະ ອາດຈະໃຫ້ຊ່າງເພິ່ນມາປຸກສ້ອມແຊມ ແລະ ນອນຢູ່ນີ້ກໍໄດ້. ໂດຍ ກໍມີ ກໍໄດ້ມາຕັ້ງເຮືອນຕັ້ງຊານນ້ອງນ້ອຍນະ. ໂດຍ ມັນກໍເໝາະສຸດແລ້ວພີ່ນ້ອງ. ອາກາດກໍດີຢູ່ນີ້ ລົມ ໂອ້ ຄັກ. ແຕ່ວ່າກໍບໍ່ມີໄຟຟ້າອີກ ປະເດັນຕົວນີ້ອີກໜຶ່ງຢູ່. ຈັກຊິເຮັດແນວໃດ. ໄຟຟ້ານີ້ກໍດຶງລົງໄດ້ບໍ່ນີ້ ເສົານີ້? ໄຟໃຫຍ່ແທ້. ມັນໄຟໃຫຍ່ອີກເນາະ ປະເດັນວ່າເນາະ ສາຍໄຟ. ຕ້ອງມີໝໍ້ແບ່ງອີກ ຄັນດຶງລົງ. ຕ້ອງມີໝໍ້ແບ່ງ. ໜັກ. ໂອ້ ປວດຫົວນຳເດ້. ໄປ ແຕ່ລະຈັ່ງວ່າກັນ. ມາ ເລາະ ເລາະຕະພີກັນບໍ່ ຂຶ້ນພຸ້ນ. ເອົາເຂດເຈົ້ານະ ເອົາໂຕເພິ່ນແບ່ງໃຫ້ເຈົ້ານະ. ໂຕໃດເພິ່ນແບ່ງໃຫ້ເຈົ້າ? ເອົາໂຕແຕ່ເຂດໃດ ແຕ່ໝ່ອງໃດ? ແຕ່ນີ້ ແມ່ນໝົດເລີຍ. ແຕ່ນີ້ບໍ່? ໂດຍ. ແມ່ນບໍ່ ໝ່ອງມັນ? ແມ່ນ ແມ່ນໝົດ. ອໍ ແມ່ນຮອດຖຽງພີ້ບໍ່? ໂດຍ ແມ່ນ. ເລາະແຕ່ພີ້ໄປຊະ. ເລາະແຕ່ພີ້ບໍ່? ແດນມັນຢູ່ໃສ ໂຕເພິ່ນແບ່ງໃຫ້ເຈົ້າ? ໂຕນີ້ບໍ່? ແຕ່ຫັ້ນພຸ້ນ ລົງລຸ່ມພຸ້ນ. ເອົາ ສະແດງວ່າຫຼາຍເຕີບຊະ. ນີ້ ແຕ່ອັນເຫັນບໍ່ ອັນຫົວນັ້ນແຫຼະກະເລາະ ລົງພຸ້ນ ໄຮ່ນັ້ນນະ ເປັນຂອງເຂົາເຈົ້າ. ມັນຕ້ອງໃຊ້ຜ້າປິດປາກແລ້ວຊັ້ນນະ. ຢູ່ນີ້ບໍ່ ຢູ່ນີ້ບໍ່ນ້ອງ? ເລາະລົງພຸ້ນ. ອໍ ເປັນປ່ານີ້ແມ່ນເບິດເລີຍບໍ່? ໂດຍ. ເອີຍ ໂອເຄ ໂອເຄ. ໂອ້ ເລາະລົງຮອດລຸ່ມພຸ້ນເລີຍບໍ່? ໂດຍ. ໄກແທ້ບໍ່? ບໍ່ໄກປານໃດ ຮອດພຸ້ນ. ເອົາ ປູ້ນ ຄຳວ່າປູ້ນນີ້ມັນເຕີບໜຶ່ງເດ້ນີ້. ໂດຍ. ໂອ້ ສະແດງວ່າຕົ້ນໄມ້ນີ້ແມ່ນຂອງນ້ອງເລີຍ ເບິດເລີຍນະ. ໂດຍ. ນີ້ແມ່ນເບິດເລີຍພີ່ນ້ອງເອີຍ. ເອີຍ ແດນຢູ່ໃສບາດນີ້? ຂາຍນະ. ຍ່າງມາ ຍ່າງມາ. ໂອເຄ. ໂອ້ ລົມພີ່ນ້ອງເອີຍ ລົມຄັກລົມແນ່. ໂອ້ ໂອ້ ກວ້າງເຕີບເດ້ນ້ອງບີເອີຍ ຄັກເຕີບຢູ່ນີ້. ຮອດຫົວນີ້ບໍ່? ໂດຍ. ຂຶ້ນພີ້. ໂດຍ. ໂອເຄ ອັນນີ້ຄືຄັນແດນ. ໂດຍ ແມ່ນ. ອັນນີ້ຄືຄັນແດນ ຍາວລົງນີ້. ໂດຍ. ແລ້ວກໍທະລຸໄປທາງ ໜຶ່ງ ສອງ ສາມ ຮອດບໍ່ 100 ແມັດ ເພື່ອຮອດທາງພຸ້ນເນາະ. ຮອດເຕັມ. ກະເຈົ້າໂຍບເບິ່ງວ່າເທົ່າໃດ 60 ບໍ່? ປະມານ 70 ໄປ. ອ້າຍຕາໂຍບເບິ່ງ ປະມານນີ້ແຫຼະ. ແຕ່ວ່າບໍ່ຮອດ 100 ເນາະ. ແມ່ນ. ໂອ້ ໄດ້ ນີ້ຂຶ້ນໄປນີ້ກວ້າງເດ້ເນາະ. ໂອເຄ ຫຍັບຂຶ້ນມາພີ້ບາດນີ້. ໄຮ່ນາສອງໄຮ່ນະພີ່ນ້ອງ ລຽງກັນຂຶ້ນ ສອງໄຮ່ລຽງກັນຂຶ້ນ ສະເພາະໄຮ່ນານີ້. ອໍ ລຸ່ມນັ້ນກໍແມ່ນເນາະ. ໂດຍ. ໄຮ່ນາຕົວນັ້ນກໍແມ່ນ. ໂອເຄ ແລ້ວຍ່າງມານີ້ບາດນີ້ ສອງ ສາມ ມື້ນັ້ນຍັງບໍ່ທັນເບິ່ງຄັກປານໃດ. ປຶບ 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 ລ້ຽວນີ້ ລ້ຽວນີ້ ຫາ ໂດຍ ຂັ້ນອີກສອງໄຮ່. ຕົວນີ້ຂອງໃຜຕົວນີ້ເນາະ? ຂອງເພິ່ນຂາຍແລ້ວຕົວນີ້ ຂອງພຸ້ນ ປ້າຢູ່ພຸ້ນ ຢູ່ດົງເຫັນພຸ້ນ ເພິ່ນຂາຍ. ຈາກນີ້ອອກໄປຕິດຖະໜົນໃຫຍ່ນີ້ແມ່ນເຮົາອີກເຈົ້າໜຶ່ງນີ້. ໂດຍ. ໜ້ອຍດຽວໜຶ່ງເນາະ. ໂດຍ. ໂອ້ຍ ໂອເຄ ຍ່າງມານີ້ບາດນີ້ ຄັນແດນ. ໂດຍ ນີ້ແຫຼະ ຄັນແດນໄປນີ້ ນີ້ເດີພີ່ນ້ອງ ເບິ່ງຄັກໆ ຢ້ານວ່າພີ່ນ້ອງແບບວ່າບໍ່ທັນເຫັນຫັ້ນນະ. ນີ້ຄືທີ່ຂອງນາງນ້ອຍເພິ່ນ ທະລຸມານີ້. ໂອ້ ໂອເຄ ແລ້ວ ໂອເຄ ມາພີ້ກ່ອນ. ມື້ນັ້ນເບົາລີກໍຍ່າງລະຫວ່າງນີ້ແຫຼະ ແຕ່ວ່າມັນມືດ ຢາກມືດໜ້ອຍໜຶ່ງ. ເຂົາເຈົ້າຈູດບໍ່? ລຸງເຮີມຈູດ. ຄືມີຊ່ອງຫຍັງ ຊ່ອງຫຍັງຫັ້ນນະ? ຈັກຕົວນະ. ຮະ? ລະຈູດຫຍັງ? ໄດ້ຫຼັກແດນຢູ່ນີ້. ໂອເຄ ມີຊ່ອງຫຍັງອັນນີ້? ເງິນບໍ່ຈັກອ້າຍ. ຊອງເປົ່າ ຊອງບຸນຝາປ່າ. ໂອ້ ໂອເຄ ພໍດີບໍ່ຕຽງໂທມາພີ່ນ້ອງເອີຍ ບໍ່ຕຽງໂທມາ ເພິ່ນວ່າຈະມາແວະເບິ່ງນຳ ວ່າຊັ້ນດອກ. ແລ້ວກະອັນນີ້ເປັນທາງນະ ອັນນີ້ບໍ່ລະ? ໂດຍ. ພີ່ນ້ອງ ໂດຍ. ຈຸດຫຼັກແດນ ຈຸດຫຼັກແດນຂອງນານ້ອງເພິ່ນ. ມີເຂດແດນຄັກແນ່ເດ້. ສະແດງວ່າມີໃບຕາດິນຄັກແນ່. ໂດຍ. ເພິ່ນຝັງຕົວນີ້ ແຕ່ໃບຕາດິນນີ້ຢ້ານຢູ່ນຳຍ່າເຈົ້າພຸ້ນ ອ້າຍເບິ່ງ. ໃບຕາດິນໃຫຍ່ ແລ້ວກໍລົງຍາວລົງໄປນີ້. ໂດຍ. ຕົ້ນອັນນີ້ກໍແມ່ນເບິດເລີຍ ທີ່ບໍ່ລີທັກວ່າຕົ້ນຂາມມື້ນະ ບໍ່ແມ່ນເນາະ. ຕົ້ນໝາກເປັນ ເປັນໝາກປິນເດ້. ຕົ້ນໝາກເປັນນ້ອງເພິ່ນວ່າ. ຕົ້ນເຂົາເຈົ້າກິນຢູ່ນະຮະ ບ້ານນ້ອງອິງນ້ອງຕັນຮະ. ຄົນລະອັນບໍ່? ບໍ່ຮູ້ຄືກັນ. ໝາກເປັນ. ແມ່ນໆ. ກິນໄດ້ເນາະໝາກມັນ. ໄດ້ ອັນເຮົາກໍກິນໄດ້ ຫັກງາບລົງມາຍາວໄດ້ຂຶ້ນ. ມັນຊິຫວານໆຫັ້ນລະ ມັນສຸກນະ. ຜາດສຸກແຫຼະຫວານ. ໝາກແດງໆຫັ້ນລະວະ. ໂດຍ ແມ່ນລະ. ໂອເຄ ໂອເຄ ຄືວ່າເຄີຍກິນຢູ່ນະ. ມີກົກເຊືອກນຳຫຼາຍຕົ້ນຢູ່. ໂອ້ໂຫ ລົງຮອດລຸ່ມພຸ້ນ ແລ້ວເລາະມານີ້ ນີ້ນ້ອງ. ຄັນວ່າເຮັດເຮືອນ ເຈົ້າຢາກເຮັດຢູ່ໝ່ອງໃດລະ? ໝ່ອງນີ້ ໃນໃຈ ຢູ່ໄຮ່ນີ້ບໍ່? ໂດຍ. ມັນຕິດແດນເລີຍເດ້ນີ້ເນາະ ຕິດແດນເຂົາເຈົ້າເລີຍນີ້. ໂດຍ. ຢູ່ໄຮ່ນີ້ແຫຼະ. ໂອ້ ອ້າຍວ່າຢູ່ໄຮ່ນີ້ມັນກໍຈັກແນວໃດເນາະ. ໄຮ່ສອງເຂົາວ່າຈຶ່ງງາມ. ເບິ່ງກ່ອນ ໂອເຄ ຫຍັບມາເບິ່ງ ຫຍັບມາເບິ່ງກ່ອນ. ແມ່ນຄວາມນ້ອງບີເວົ້າຢູ່ ຄືຄວາມໝາຍວ່າ ນ້ອງຫັ້ນ ມັນຕ້ອງຫັນໜ້າອອກພຸ້ນແມ່ນບໍ່? ໂດຍ. ຫັນໜ້າໄປໃສ່ທາງໃຫຍ່. ໂດຍ. ເຈົ້າເຮັດຢູ່ໄຮ່ນີ້ ມັນຊິແປະກັບແດນເລີຍເດ້. ບໍ່ມີໜ້າບ້ານ. ແມ່ນ ມັນບໍ່ມີໜ້າບ້ານ. ເຮັດບ່ອນນີ້ບໍ່ຊະ? ແມ່ນ ສະໃຈອ້າຍດອກ ນີ້ເວົ້າອະນາຄົດ. ໂດຍ. ມັນຕ້ອງຖົມໄຮ່ນີ້ເນາະ ນ້ອງເນາະ. ໂດຍ. ຕ້ອງຖົມໄຮ່ນີ້ຂຶ້ນ ເດີ່ນເຮັດສອງໄຮ່ນີ້ກໍໄດ້ນະນີ້. ໂດຍ. ເຮັດສອງໄຮ່ນີ້ກໍໄດ້. ຄັນວ່າໂຕນັ້ນຢາກເຮັດໄຮ່ນາ ຖົມຂຶ້ນແລ້ວເຮັດຢູ່ລະຫວ່າງນີ້ກໍໄດ້ນີ້ ຫັນໜ້າອອກພຸ້ນ ຫຍັບໄປແຖວນັ້ນເປັນເດີ່ນນະ ແຕ່ວ່າຕ້ອງໄດ້ຖົມດິນ ປະເດັນຕ້ອງໄດ້ຖົມດິນອີກ. ໂດຍ. ຖົມດິນອີກຈັກໜ້ອຍ ບໍ່ໜ້ອຍແລ້ວ ຫຼາຍເຕີບແຫຼະ. ຄັນວ່າຢາກໃຫ້ມັນຊ່ຳຕອນນັ້ນກໍແກ່ດິນມາຖົມອີກ ຫຼືວ່າບຸກເບີກບໍ່ ດຸດຕົວນັ້ນມາໃສ່ບໍ່ ແນວໃດຈັ່ງວ່າກັນ. ແຕ່ທີ່ນ້ອງເພິ່ນເໝາະຢູ່ ພີ່ນ້ອງ ເໝາະຢູ່ ຫຼືເຮົາຊິເຮັດຫຍັບມາລຸ່ມພີ້ກໍຍັງໄດ້. ໂດຍ. ເປັນເດີ່ນ ຄິດໜັກນຳໂຕດິນນີ້ກໍບໍ່ໄດ້ແມ່ນງ່າຍ ຊິໄດ້ຖົມດິນອີກ. ລຸບຫຼາຍເນາະ. ແມ່ນ ມັນລຸບ ມັນລຸບຫຼາຍເດ້. ເພາະວ່າມັນ ຄັນວ່າມັນມີໄດ້ສອງທາງ ກໍຢາກຫັນອອກພີ້ກໍໄດ້ ແຕ່ວ່າບໍ່ເໝາະປານໃດ ຕ້ອງຫັນມາພີ້. ກໍລະນີວ່າເຂົາເຈົ້າຊິເຮັດເຮືອນໃສ່ບໍ່ ຫຼືວ່າແນວໃດ ດິນຕົວນີ້ກະ ເຮັດເຮືອນນີ້ກະ ມັນຜັດບັງຊະເນາະ. ໂດຍ. ກະຢ່າເດ້ ໜ້ອຍດຽວໜຶ່ງເຮົາກໍໄດ້ ເພາະວ່າອະນາຄົດນ້ອງເພິ່ນຫັ້ນ ຄັນເຮົາຄືບໍ່ລີເວົ້າຫັ້ນແຫຼະ ຢາກເຮັດຮ້ານກໍໄດ້ຢູ່ຫັ້ນ. ໂດຍ. ຮ້ານຂາຍຂຽດ ຂາຍປູ ຂາຍປາ ຂາຍເຫັດ ຂາຍຫຍັງກໍໄດ້ນະ. ໂດຍ. ເຮັດຮ້ານຢູ່ຫັ້ນ ຢູ່ໜ້າຫັ້ນ ຕິດທາງຢາງເລີຍເດ້. ໄປຫຍັງຊັ້ນນະ ລົມຊ້ຳ. ຢູ່ນີ້ລົງໄປນີ້ເປັນດອນເປັນປ່າເນາະລະ. ໂດຍ. ເຫັດປວກເຫັດຫຍັງອອກຍາມນັ້ນເນາະ ບັດນີ້ເນາະ. ໂດຍ. ເຫັດກໍໄປຫາກິນເຫັດກໍໄດ້ເນາະ. ເອົາເຫັດມາຂາຍນະ ເອົາຫຍັງມາຂາຍກໍໄດ້ ເໝາະຢູ່ ເໝາະຢູ່. ໂດຍ. ວ່ານ້ອງ ປອມກໍໄປຫາການກັບປອມກໍໄດ້ເນາະ. ໄດ້ເບິດ ເພາະວ່ານ້ອງເພິ່ນເປັນຄົນຄ້າຄົນຂາຍ ແລະທີ່ນີ້ມັນເໝາະພໍໆກັບເຮືອນນ້ອງສາຍຟ້າ. ໂດຍ. ສະໄຕລ໌ດຽວກັນເລີຍ ເຮືອນນ້ອງສາຍຟ້າກໍປະມານນີ້. ແມ່ນ ເໝາະ ແຕ່ວ່າ ແຕ່ເຮືອນສາຍຟ້າຊິທາງລັກ ຕົວນີ້ຊິທາງໄປເມືອງ ເມືອງຫຍັງທາງນີ້? ອາດສະພອນ. ອາດສະພອນ. ເມືອງອາດສະພອນ ທາງຈາກເມືອງອາດສະພັງທອງລັດໄປອາດສະພອນ ລົດກໍອາດຈະແລ່ນບໍ່ຫຼາຍປານໃດ ແຕ່ວ່າກໍພໍໄດ້ຂາຍນະ ຄ້າຂາຍກໍໄດ້. ໂອເຄ ປະມານນີ້ແຫຼະພີ່ນ້ອງເອີຍ ທີ່ເພິ່ນກໍກວ້າງຂວາງລົງລຸ່ມພຸ້ນເລີຍ. ຄັກຢູ່ ເໝາະ ເໝາະຢູ່ ມີແຕ່ກະໃຫ້ບຸນຮອດຈອດເຖິງເດີຫຼ້າເດີ. ໂດຍ. ຊຸມອ້າຍກະຊິຫາທາງຊ່ອຍຢູ່ ກໍຢາກໃຫ້ເຈົ້າໄດ້ຄືທີ່ເຄສທີ່ເຮົາຊ່ອຍມາຫັ້ນແຫຼະ ແຕ່ວ່າ ໂດຍ ຄັນບຸນເຈົ້າຊິມີຫັ້ນນະ ໄດ້ສ່ຳໃດກໍບໍ່ວ່າກັນເນາະ. ບໍ່ ຢ່າງໜ້ອຍກໍໄດ້ເສົາແລ້ວ ພີ່ນ້ອງ ໄດ້ເສົາແລ້ວເກົ້າຕົ້ນ. ກະຊິເຮັດສ່ຳນີ້ກ່ອນ ໄດ້ງົບມາກະຊິຊື້ບລັອກບໍ່ ມາຊື້ເຫຼັກຊື້ຫຍັງມາແຫຼະ ຫາຄ່າຊ່າງມາແຫຼະ ຕັ້ງເສົາເທຄານໃຫ້ນ້ອງເພິ່ນ. ໂດຍ. ດຽວຈັ່ງວ່າກັນ ອັນດັບແລກນະປັບດິນກ່ອນ ດິນນີ້ ໂອ້ ບໍ່ໄດ້ແມ່ນງ່າຍອີກ ຈັກຊິປັບແບບໃດ ເປັນຖົມຢ່າງດຽວເລີຍ. ຖົມເນາະ ໂດຍ ມັນມີແຕ່ຖົມເອົາ. ຈັ່ງໃດຄັນດຸດເຮັດໜອງ ທາງຫຼັງໄປເຮັດໜອງ ດຸດຂຶ້ນໄປດັນໃສ່ທາງໜ້າ. ທາງເທິງມັນພັດສູງກວ່າບາດນີ້ ແມ່ນ ນ້ຳຊິໄຫຼມາຫາເຮົາ ເຮົາຕ້ອງຖົມໃຫ້ມັນສູງແດ່ນະ. ໂດຍ. ໄປແລ້ວຈັ່ງວ່າກັນເດີ. ໂດຍ ນ້ອງເດີ ຂອບໃຈຫຼາຍໆເດີ. ໂດຍ ຢູ່ດີມີແຮງພີ່ນ້ອງ. ນີ້ເປັນທີ່ໃໝ່ຂອງນາງນ້ອຍເພິ່ນ ພີ່ນ້ອງເອີຍ ບາຍບາຍ. ເອົາ ຈົບເລີຍບໍ່? ຈົບເລີຍ ຈົບເລີຍ.